ສະບາຍດີເນາະ, ກັບມາເຈີກັນອີກແລ້ວ ຫຼັງຈາກທີ່ຫ່າງຫາຍໄປດົນໆເລີຍ. ມື້ນີ້ແມ່ນເຮົາຈະມາສາທິດເລື່ອງການຕັ້ງຄ່າເບິ່ງກ້ອງຜ່ານມືຖືຂອງທ່ານ. ເຊິ່ງວິທີມັນກະຄ່ອນຂ້າງຈະງ່າຍຫຼາຍເນາະ, ແຕ່ສຳລັບຜູ້ໃດທີ່ວ່າຮຽນຮູ້ໃໝ່ ກະບໍ່ເຖິງຂັ້ນວ່າຍາກຫຼາຍ. ກ່ອນໜ້ານີ້ເຮົາມີຄຳຖາມເນາະ ຈາກລູກຄ້າ ຈາກຫຍັງຫຼາຍໆຄົນວ່າ ຕັ້ງຄ່າເບິ່ງຜ່ານມືຖືນີ້ຕັ້ງຍາກບໍ່ ແລະ ເວລາຈ້າງຊ່າງມາຕັ້ງນີ້ ໃຊ້ຄ່າໃຊ້ຈ່າຍສ່ຳໃດເນາະ. ໂຕນີ້ນີ້ ສຳລັບມື້ນີ້ນີ້ແມ່ນເຮົາມາຮຽນຮູ້ ແລະ ລອງເຮັດນຳກັນເອງກະໄດ້ ເພື່ອໃຫ້ປະຢັດຄ່າໃຊ້ຈ່າຍເນາະ ໃນການຈ້າງຊ່າງ ແລະກະຮຽນຮູ້ເປັນຄວາມຮູ້ຕິດໂຕຂອງທ່ານນຳ. ໄປເບິ່ງກັນ. ສຳລັບສິ່ງທີ່ທ່ານຕ້ອງກະຕຽມເນາະ, ກ່ອນອື່ນກໍຕ້ອງມີອິນເຕີເນັດ, ອິນເຕີເນັດເຊິ່ງເປັນອິນເຕີເນັດຢູ່ຕາມບ້ານຫັ້ນແຫຼະ, ອາດຈະເປັນຂອງຢູນິເທວບໍ ເປັນລາວໂທລະຄົມບໍ ຫຼືເປັນສະກາຍບໍ ທີ່ວ່າແລ່ນສາຍໄຟເບີເຂົ້າໃນບ້ານເຮົາຫັ້ນ, ຕ້ອງມີໂຕນັ້ນຫັ້ນ. ນອກຈາກນັ້ນ ຖ້າເຮົາບໍ່ມີພວກອິນເຕີເນັດເຂົ້າຈັ່ງຊີ້, ເຮົາຕ້ອງໄດ້ມີເປັນເຣົາເຕີເນາະ, ເຣົາເຕີທີ່ມີພອດແລນ ແລ້ວກໍໃສ່ຊິມອິນເຕີເນັດໄດ້. ໂຕນັ້ນເຮົາສາມາດເຕີມເງິນໄດ້ເລີຍ. ຫຼັງຈາກເຮົາມີອຸປະກອນອິນເຕີເນັດນີ້ແລ້ວເນາະ, ເຮົາຈັ່ງໄປເຊື່ອມຕໍ່ເຂົ້າກັບຫົວບັນທຶກ ຫຼືວ່າ DVR NVR ທີ່ຢູ່ບ້ານເຮົາຫັ້ນແຫຼະ. ສ່ວນຂັ້ນຕອນມີແນວໃດ ດຽວລອງໄປເບິ່ງກັນ. ຫຼັງຈາກທີ່ເຮົາມີອິນເຕີເນັດແລ້ວເນາະ, ເຮົາຕ້ອງມາຊຸບສາຍອິນເຕີເນັດເຂົ້າໃນຫົວບັນທຶກເນາະ, ເຊິ່ງເປັນໂຕນີ້, ໂຕນີ້ຈະເປັນສາຍອິນເຕີເນັດເຮົາ. ຫຼັງຈາກທີ່ເຮົາຕໍ່ອິນເຕີເນັດເຂົ້າທີ່ຫົວບັນທຶກເຮົາແລ້ວເນາະ, ເຮົາມາເບິ່ງການຕັ້ງຄ່າໂດຍການຄລິກຂວາເຂົ້າໄປເນາະ ແລ້ວເລືອກຄຳວ່າເມນູ. ຈາກນັ້ນເຂົ້າລະຫັດທີ່ວ່າເຮົາໄດ້ຕັ້ງໄວ້ເນາະ, ແລ້ວມາເຂົ້າທີ່ Configuration. ທຳອິດແມ່ນຕ້ອງມາເຊັກເບິ່ງເນັດເວີກເນາະ ວ່າເນັດເວີກເຮົາໄດ້ທຳການເຊື່ອມຕໍ່ ແລ້ວກະໄດ້ IP ມາຈາກເຣົາເຕີລະບໍ່. ເຊິ່ງໃນທີ່ນີ້ແມ່ນມັນໄດ້ແລ້ວເນາະ ຫຼືວ່າເຮົາອາດຈະລອງຕິກ ແລະ ລອງຕິກໃໝ່ເພື່ອເຊັກເອົາ IP ເນາະ. ຄືຕອນນີ້ໄດ້ IP ມາແລ້ວເນາະ, ໄດ້ເກດເວຫຍັງມາລະ. ແລ້ວມາເບິ່ງທີ່ແພລດຟອມເນາະ, ແພລດຟອມແອັກເຊັສ ໂຕນີ້ແຫຼະ ໂຕຈະເປັນທີ່ວ່າເຮັດໃຫ້ເຮົາເບິ່ງຜ່ານມືຖືໄດ້ເນາະ. ສຳລັບຫົວບັນທຶກມາໃໝ່ໆ ມັນຈະຂຶ້ນແນວນີ້ເນາະ, ຈະຂຶ້ນແບບໃຫ້ເຮົາຕິກໂຕນີ້. ແລ້ວເຮົາມາເບິ່ງທີ່ແພລດຟອມເນາະ, ແລ້ວມາກົດທີ່ເນັດ Enable ນີ້ເນາະ, ປຸ່ມຄຳວ່າ Enable ແລ້ວກໍຕິກໃສ່ນີ້ເລີຍ. ໃນຄັ້ງແລກເນາະ ມັນຈະໃຫ້ເຮົາສ້າງ Verify Code ໂດຍການຕິກໃສ່ນີ້ ແລ້ວກົດປຸ່ມໂອເຄ. ຈາກນັ້ນເຮົາມາພິມໃສ່ໄດ້ເລີຍເນາະ Verify Code ວ່າເຮົາຊິສ້າງເປັນຫຍັງເນາະ. ຕົວຢ່າງວ່າເຮົາໃນທີ່ນີ້ຕ້ອງການສ້າງ ASDFGH ເນາະ, ຕົວຢ່າງຕ້ອງການຫົກໂຕແບບນີ້ເນາະ ASDFGH ແລ້ວກໍກົດທີ່ປຸ່ມ Apply. ຫຼັງຈາກທີ່ເຮົາຕິກ ເຮົາສ້າງ Verify Code ຕົວນີ້ແລ້ວແລ້ວເນາະ, ມາເບິ່ງສະຖານະຕົວນີ້ ມັນຈະຂຶ້ນວ່າອອນລາຍ. ຄັນຂຶ້ນວ່າອອນລາຍຕອນນີ້ແມ່ນມັນພ້ອມແລ້ວທີ່ຈະໃຫ້ໂທລະສັບມາເຊື່ອມເຂົ້າໂຕມັນ ເພື່ອໃຫ້ເບິ່ງຜ່ານມືຖືຢູ່ເທິງໂທລະສັບໄດ້. ຂັ້ນຕອນການດາວໂຫຼດ Hik-Connect ສຳລັບ Android ກໍເຂົ້າໄປ Play Store ນີ້, ສຳລັບ iOS ກໍເຂົ້າໄປ App Store ນະ, ເຂົ້າໄປ. ເຊິ່ງໃນທີ່ນີ້ນີ້ເຮົາໃຊ້ເປັນ Android ກໍເລີຍຕ້ອງເຂົ້າ Play Store ແລ້ວພິມແອັບໃສ່ວ່າ Hik-Connect ນະ, ຈະຂຶ້ນມາແນວນີ້ ແລ້ວກົດປຸ່ມ Install ເນາະ. ຫຼັງຈາກທີ່ເຮົາຕິດຕັ້ງສຳເລັດແລ້ວ ມັນຈະຂຶ້ນມາຄຳວ່າ Open ເນາະ ຫຼືວ່າໄປເບິ່ງຢູ່ແອັບກໍໄດ້. ເປີດຂຶ້ນມາ ຄັ້ງແລກແມ່ນກົດທີ່ Allow ນີ້ເນາະ ເພື່ອເປີດເລືອກປະເທດເນາະ. ໃນທີ່ນີ້ເຮົາຊິເລືອກເປັນລາວ ແລ້ວກົດປຸ່ມໝາຍຖືກຕ້ອງທີ່ນີ້. ມັນຈະມີສອງໂໝດໃຫ້ເຮົາເຂົ້າ ເຊິ່ງສາມາດໃຊ້ແບບ Visit Mode ກໍໄດ້ ແມ່ນບໍ່ຕ້ອງສະໝັກອີ່ຫຍັງ, ແຕ່ມັນຊິຍາກສຳລັບເຮົາເວລາເຮົາແຊໃຫ້ໝູ່ເນາະ ຫຼືວ່າແຊໃຫ້ຄົນໃນຄອບຄົວເຮົາ. ໃນທີ່ນີ້ເຮົາຈະມາທີ່ Login ແລ້ວທຳການສະໝັກ ID. ID ມັນຈະມີຢູ່ສອງແບບ ຄືແບບໜຶ່ງແມ່ນແບບເປັນອີເມວ ແລະ ອີກແບບໜຶ່ງຈະເປັນແບບຂອງເບີໂທລະສັບ. ເຮົາສາມາດສະວິດ ຫຼື ປ່ຽນແປງຢູ່ນີ້ໄດ້. ກົດນີ້ ມັນຈະປ່ຽນເປັນແບບເບີໂທລະສັບ. ກົດອີກບາດໜຶ່ງຈະປ່ຽນເປັນແບບອີເມວ. ໃນທີ່ນີ້ເຮົາຈະໃຊ້ເປັນແບບໂທລະສັບ. ສຳລັບຜູ້ໃດທີ່ບໍ່ທັນມີເນາະ ແມ່ນຕ້ອງໄດ້ໄປສະໝັກກ່ອນໂດຍການ register ນະ register ແລ້ວກໍກົດ agree ນີ້ເຂົ້າໄປ ພິມເບີໂທລະສັບໃສ່ເນາະ. ມັນຈະຂຶ້ນຢູ່ນີ້ວ່າ 856 ແລ້ວເຮົາຈະໃສ່ຄຳວ່າ 20 ໃສ່ເບີເຮົາເຂົ້າໄປ. ຫຼັງຈາກໃສ່ເບີໂທລະສັບເຂົ້າໄປແລ້ວເນາະ ກົດຄຳວ່າ get security code ມັນຈະສົ່ງໄປຫາເບີໂທລະສັບເຮົາເນາະ ຜ່ານເມສເຊັດເນາະ. ນະ ຕອນນີ້ນີ້ແມ່ນໃຫ້ໄປເຊັກເບິ່ງຢູ່ເມສເຊັດຂອງເຮົາ. ເຊິ່ງມີເມສເຊັດຕົວໜຶ່ງເຂົ້າມາເນາະ EVSAT ນີ້ເນາະ ເຂົ້າໄປ ມີຕົວເລກຢູ່ 0757 ເນາະ ມັນຈະບໍ່ຄືເກົ່າ. ເຮົາເອົາ 0757 ນີ້ມາໃສ່ນີ້ ກົດຄຳວ່າ next. ຕໍ່ໄປຈະໃຫ້ໃສ່ລະຫັດເນາະ ວ່າເຮົາຊິໃສ່ລະຫັດເປັນຫຍັງ. ໃນທີ່ນີ້ຂໍຍົກຕົວຢ່າງລະຫັດເປັນ today 2019 ເນາະ T ໃຫຍ່ ເຊິ່ງຂອງທ່ານຜູ້ຊົມແມ່ນສາມາດໃສ່ໄດ້ຕາມໃຈເນາະ ວ່າຢາກໃສ່ເປັນຫຍັງ. ສຳຄັນຕ້ອງແມ່ນຫ້າຫົກໂຕຂຶ້ນໄປເນາະ ມີພິມໃຫຍ່ນຳກໍແຮ່ງດີ. ຫຼັງຈາກໃສ່ລະຫັດແລ້ວ ກົດປຸ່ມ finish. ຕອນນີ້ເຮົາໄດ້ທຳການສະໝັກແລ້ວເນາະ ເຫຼືອແຕ່ຂັ້ນຕອນທີ່ວ່າເຮົາຊິເອົາ ແອດເອົາຫົວບັນທຶກເຂົ້າມາຢູ່ໃນໂທລະສັບເຮົາເນາະ. ມາໃນໜ້ານີ້ແລ້ວ ເຮົາກໍມີແຕ່ກົດປຸ່ມເລກບວກນີ້ ແອດ ກົດ allow ເນາະ allow ອີກ ແລ້ວມາສະແກນເອົາ QR code. QR code ໃນທີ່ນີ້ມັນຈະເປັນຕົວນີ້ ຕົວຢູ່ດ້ານຊ້າຍນີ້ເນາະ ເຮົາຈະມາສະແກນເອົາເລີຍ. ຕອນນີ້ສະແກນລຽບຮ້ອຍແລ້ວ ກົດປຸ່ມ add. ສຳລັບຜູ້ໃດທີ່ວ່າເຄີຍເພີ່ມເຂົ້າ ID ຕົວອື່ນແລ້ວ ຂອງ Hikvision ນີ້ແມ່ນບໍ່ສາມາດເພີ່ມໄດ້ອີກເນາະ ເພາະວ່າມັນຈະເພີ່ມໄດ້ໃສ່ແຕ່ ID ດຽວເທົ່ານັ້ນ. ໃນນີ້ຫຼັງຈາກເຮົາແອດແລ້ວ ມັນສຳເລັດແລ້ວເນາະ ກົດທີ່ປຸ່ມ next ແລ້ວພິມຊື່ໃສ່ເນາະ ວ່າຢາກໃສ່ຊື່ເປັນຊື່ຫຍັງເນາະ ຫຼືວ່າຖ້າໃສ່ຊື່ຕາມນີ້ກໍມີແຕ່ກົດປຸ່ມ save ເນາະ. ຕົວນີ້ມັນຈະຖາມໃຫ້ເຮົາຕັ້ງຄ່າຂອງບລັອກຫຍັງຕ່າງໆເນາະ ເຮົາວ່າ ask me later ຊະເນາະ ລາວຈັ່ງຕັ້ງຄ່າຕາມຫຼັງ. ແລ້ວຫຼັງຈາກນັ້ນເນາະ ມາກົດທີ່ແທັບນີ້ ກໍເປີດກ້ອງຂຶ້ນມາ. ຕອນນີ້ກໍຖືວ່າສຳເລັດແລ້ວ ແຕ່ຖ້າມັນຖາມວ່າ verify code ເນາະ ໝາຍເຖິງແບບມັນເປັນຮູບພວງກຸນແຈອີ່ຫຍັງຫັ້ນນະ ພວງກຸນແຈນີ້ແມ່ນໃຫ້ເຮົາໃສ່ verify code ຢູ່ໜ້າຈໍເຮົາຈະເປັນຕົວນີ້ເລີຍ ຕົວທີ່ເຮົາໄດ້ພິມສ້າງໄວ້ນີ້ນະ. ຫຼັງຈາກພິມຕົວນີ້ໃສ່ ມັນກໍຈະອອກມາເປັນກ້ອງແບບນີ້ເລີຍນະ. ຢາກເບິ່ງຈໍໃຫຍ່ ເປີດແທັບຈັ່ງຊີ້. ແລ້ວບັດນີ້ຖ້າຕ້ອງການເອົາ ID ນີ້ໃຫ້ຄອບຄົວເຮົາໃຊ້ນຳເດ ຢາກໃຫ້ເອື້ອຍ ໃຫ້ອ້າຍ ໃຫ້ພໍ່ ໃຫ້ແມ່ໃຊ້ນຳເນາະ ແມ່ນເຮົາໃສ່ເອົາເບີໂທລະສັບເຮົາຫັ້ນແຫຼະ ກັບເອົາ ID ລະຫັດທີ່ວ່າເຮົາໄດ້ສ້າງໄວ້ກີ້ນີ້ໃຫ້ເພິ່ນ. ໃນທີ່ນີ້ຊິຂໍ sign out ອອກກ່ອນ log out ອອກກ່ອນເນາະ. ID ທີ່ເຮົາສ້າງໄວ້ແມ່ນຕົວນີ້ເນາະ ເລືອກນີ້ໃຫ້ເປັນຊົນ ເບີໂທລະສັບ ແລ້ວກະໃສ່ລະຫັດ ລະຫັດຄືເຮົາສ້າງນີ້ today 2019 ນີ້ ເອົາ user ກັບລະຫັດແບບນີ້ເນາະ ໃຫ້ຄອບຄົວເຮົາຫັ້ນ ໃຫ້ເພິ່ນ ເພິ່ນກະໂຫຼດແອັບນີ້ມາ ແລ້ວກະໃສ່ ID ໃສ່ລະຫັດເຂົ້າໄປ ກົດ login ມັນກະຈະໄດ້ໂລດ. ຄືທີ່ເຮົາໄດ້ຍົກຕົວຢ່າງໄປ ຖ້າກໍລະນີຖາມ verify code ເຮົາກະພິມໂຕ ASDFGH ຫັ້ນໃສ່ ມັນກະຈະຂຶ້ນເປັນພາບຈັ່ງຊີ້ໄດ້ເລີຍ. ແລ້ວກໍຈົບກັນລົງໄປແລ້ວເນາະ ເລື່ອງການຕັ້ງຄ່າເບິ່ງຜ່ານມືຖືໃນໂທລະສັບຂອງທ່ານ. ສຳລັບຜູ້ໃດທີ່ວ່າຍັງມີຄຳຖາມອັນນີ້ ກໍສາມາດຄອມເມັນ ຫຼືວ່າສົ່ງທັກທາຍມາຖາມເຮົາໄດ້ນະ. ສຳລັບມື້ນີ້ກໍຂໍຈົບລົງພຽງສ່ຳນີ້ເນາະ.